ຕ້ອງສອງຄົນບໍ່? ຍົກສອງຄົນບໍ່? ສອງຄົນໄປໄດ້ແລ້ວ. ຜູ້ດຽວບໍ່ອອກນີ້ ອອກຢູ່. ສະບາຍດີ ສະບາຍດີ. ໂອ້ ວິຖີຊີວິດຊາວບ້ານເພິ່ນ ທຸກຄົນເອີຍ ນີ້ ປ່າ ເຮືອນເກົ່າແກ່ບູຮານເລີຍ. ຢູ່ໃນຫັ້ນມີຢາສູບ ແລ້ວກໍມີນ້ຳຕານ ແລ້ວກໍໃສ່ນ້ຳເລັກນ້ອຍ. ໂອ້ ໂອ້ ສູງເດ້ເຮືອນເພິ່ນ. ເວລາຝົນຕົກມັນຄືເຈາະ ມັນຄືເຈື່ອນແບບນີ້. ຍັງໜ້ອຍດຽວກໍຊີວິດໄປເລີຍ ປົກກະຕິແຫຼະ. ຕາຍແລ້ວລູກເອີຍ ເປັນນານີ້ ບໍ່ຟ້າວຕາຍ ບໍ່ຕາຍ. ເພິ່ນຈະໃສ່ເປັນຂົນໄກ່ເດ້ທຸກຄົນ ເພື່ອຈະສູບລົມ ແລ້ວກະນີ້ ນີ້ ອອກມາທາງພີ້ ເຮືອນນາ. ສະບາຍດີພໍ່ແມ່ພີ່ນ້ອງ ເອົາ ຕອນນີ້ຄົມຢູ່ທີ່ເມືອງຕາໂອ້ຍ ແຂວງສາລະວັນ. ໃນມື້ນີ້ຄົມມາຄົນດຽວໃດ໋ ບໍ່ໄດ້ມາກັບທີມງານ. ປົກກະຕິເຮົາກະມັກໄປກັບທີມງານເນາະ ໄປກັບ FM ວິຖີໄທບ້ານ ໄປກັບ ຜອ ສີຫອມ ແລະກະຄຸຍຄົນມັກເລາະ ຫຼືວ່າເຕີມຄົນດອຍນະ ຈະເປັນນ້ອງເຂີຍຄົມນັ້ນເອງ. ແຕ່ວ່າເທື່ອນີ້ບໍ່ໄດ້ໄປນະ ໄປຜູ້ດຽວເລີຍທຸກຄົນເນາະ ໄປຜູ້ດຽວ ຍ່າງຄົນດຽວ. ທີມງານກະມີແຕ່ວ່າວຽກໃຜວຽກມັນ ເຂົາເຈົ້າບໍ່ໄດ້ວ່າງນະ. ອ້າວ ມື້ນີ້ ໂອ້ ຊາວບ້ານເພິ່ນ ອັນນີ້ຄືຊົນນະບົດຢູ່ທີ່ເມືອງຕາໂອ້ຍ ແຂວງສາລະວັນ. ໃນໝູ່ບ້ານແຫ່ງນີ້ຈະເປັນໝູ່ບ້ານກະເປ້ໃດ໋ເນາະ. ຫຼາຍຄົນກໍຢາກຮູ້ວ່າ ໂອ້ ໄປບ້ານນີ້ໄປບ້ານນັ້ນ ກໍຕ້ອງໄດ້ບອກລາຍຊື່ບ້ານແດ່ເນາະ ໃຫ້ລະອຽດແດ່. ອັນນີ້ກໍຊິຢູ່ເມືອງຕາໂອ້ຍ ແລ້ວກະໝູ່ບ້ານກະເປ້ໄດ໋ທຸກຄົນ. ໃນໝູ່ບ້ານແຫ່ງນີ້ຈະເປັນພາສາຂອງພີ່ນ້ອງຊົນເຜົ່າຕາໂອ້ຍ. ຈະເປັນໝູ່ບ້ານທີ່ວ່າກວ້າງເຕີບໄດ໋ ຫຼາຍຄອບຄົວ. ອັນນີ້ຄືເຮົາເຂົ້າໄປເລິກໆຂ້າງໃນທຸກຄົນ. ໝູ່ບ້ານຂອງເຂົາເຈົ້າຕິດກັບທາງດຳໄດ໋. ນີ້ຕິດກັບທາງດຳໂຕນີ້ເນາະ. ພໍດີຄົມເຂົ້າໄປໃນໜ້ອຍໜຶ່ງເນາະ. ໂອ້ ນີ້ແຫຼະ ເພິ່ນກຳລັງສີເຂົ້າ ບໍ່ໄດ້ຕຳເລີຍເນາະ. ເຂົ້ານາບໍ່ ຫຼືເຂົ້າໄຮ່? ເຂົ້ານາບໍ່? ເຂົ້າໄຮ່. ໂອ້ ບໍ່ໄດ້ຕຳເນາະ ປັດຈຸບັນນີ້ສີເອົາ. ສະບາຍດີ ສະບາຍດີ. ນີ້ ສີເອົາເລີຍ. ເຂົາເຈົ້າຈະເອີ້ນວ່າໂຮງສີຄອບຄົວ ຫຼືວ່າໂຮງສີຊຸມຊົນນັ້ນເອງ. ນີ້ ໄດ້ເມັດເຂົ້າງາມໆເລີຍ. ຫຼາຍຄາບເຕີບເນາະປ້າເນາະ. ປະມານຈັກຄາບແລ້ວນີ້? ຄາບດຽວ. ເພິ່ນວ່າໄດ້ຄາບດຽວ ເພາະວ່າຄອບຄົວເຂົາເຈົ້າຫຼາຍຄົນດູເນາະ. ເອົາ ປະມານນີ້ໄດ໋ທຸກຄົນ. ໂອ້ ໝູ່ບ້ານເພິ່ນຈະມີແຕ່ວ່າເຮືອນໄມ້ແປ້ນຫຼັງບັກໃຫຍ່ບັກໃຫຍ່ໄດ໋. ຖ້າເຮົາມາທາງນີ້ຄືກັນໄດ໋ທຸກຄົນ ມີແຕ່ວ່າເຮືອນໄມ້ແປ້ນທັງນັ້ນເຕັມເລີຍເນາະ. ເຮືອນສະໄໝບູຮານ ບູຮານ ເຮືອນຍະຍໍພໍ່ແມ່ ເຮືອນດັ້ງເດີມເນາະ ຂອງຊົນເຜົ່າ. ປາດໂທ້ ມີແຕ່ເຮືອນໄມ້ໃນນີ້ເລີຍເດ້. ຖ້າເຂົ້າມາທາງນີ້ກໍຍາກສຸດ ຊິໄດ້ເຫັນແບບເຮືອນທີ່ວ່າມຸງຫຍ້າ ຫຼືວ່າອ້ອມແອ້ມດ້ວຍໄມ້ໄຜ່ ໄມ້ກະແຕະຫຍັງຕ່າງໆ ທຸກຄົນເນາະ. ສ່ວນຫຼາຍເລີຍເຮົາກໍຈະໄດ້ເຫັນແບບນີ້ໄດ໋ເນາະ ເຮືອນໃຫຍ່ນີ້. ອໍ ນີ້ປ້າຍບ້ານຂອງເຂົາເຈົ້າເນາະ ບ້ານກະເປ້ເນາະ ກະເປ້ ກໍບໍ່ຮູ້ຄວາມໝາຍແນວໃດນະ. ອຸ້ຍ ຄັ້ງແລກຄືກັນເດ້ ມື້ນີ້ຄົມເຜົ່າກະໂດເຂົ້າມາໃນໝູ່ບ້ານກະເປ້ນະ. ກະໝູ່ບ້ານເພິ່ນກໍຕິດກັບທາງດຳ ແຕ່ວ່າບໍ່ເຄີຍເຂົ້າໄປ ບໍ່ເຄີຍແວ່ນະ. ມີແຕ່ກາຍໄປເລີຍໆ ກາຍໄປ ກາຍໄປເລີຍ ບໍ່ໄດ້ແວ່ທຸກຄົນເອີຍ. ໃນມື້ນີ້ກໍໄດ້ມີໂອກາດມາແວ່ບ້ານເພິ່ນເນາະ ມາຫຼິ້ນບ້ານເພິ່ນທຸກຄົນ. ອ້າຍ ອ້າຍ ໂອ້ ເຈັບຫົວ. ລູກຫຼານບໍ່ມີຢາ ບໍ່ໄດ້ໄປກວດແລ້ວ ໄປກວດແລ້ວຍັງ? ບໍ່ມີຮອດຢາ. ບ້ານເຮົາບໍ່ມີສຸກສາລາບໍ່? ມີເນາະ. ໄປເມືອງເລີຍ. ມັນໃກ້ໆ ທຸກຄົນ ບ້ານເພິ່ນ ປະມານແຕ່ນີ້ໄປເມືອງປະມານ 2 ຫຼັກນະ ໃກ້ໆໜຶ່ງ. ເພາະສະນັ້ນເວລາເຈັບໄຂ້ໄດ້ປ່ວຍເນາະ ເວລາບໍ່ສະບາຍກະໂຮງໝໍເມືອງພຸ້ນເລີຍເນາະ ບໍ່ຈຳເປັນຕ້ອງມີສຸກສາລານ້ອຍ ສຸກສາລາໃຫຍ່. ໂອ້ ອ້າຍເພິ່ນກໍນອນຄັກແທ້ເນາະ ໃສ່ອູ. ທາງນີ້ກໍຈະມີເດີ່ນກິລາຂອງຊຸມຊົນໃນໝູ່ບ້ານກາເປນັ້ນເອງ. ນີ້ເດັກນ້ອຍ ຕອນນີ້ກໍເລີ່ມຫຼິ້ນກິລາແລ້ວນະ. ໝາກພ້າວນີ້ເຕັມເລີຍບ້ານເພິ່ນນີ້. ຖ້າເປັນເຮົານີ້ຈັກຜູ້ໃດເປັນເຈົ້າຂອງເນາະ ມີແຕ່ເຕັມເລີຍກາງເດີ່ນນີ້. ງາມໆ ທຸກຄົນ. ໂອ້ຍ ສັດລ້ຽງເພິ່ນເນາະ ຕຸ້ຍພີດີງາມເນາະ. ຫຍ້າກໍບໍ່ອຶດບໍ່ຢາກເລີຍຢູ່ເດີ່ນເພິ່ນນີ້. ເອົາ ອັນນີ້ບ່ອນເອົາໄວ້ເກືອໝູເນາະ ໂຕນີ້ເນາະ. ໂຕນີ້ບ່ອນເອົາໄວ້ເກືອໝູທຸກຄົນ ແມ່ນບໍ່? ຈຽມລິກ ໂຕນີ້ນະ. ອັນນີ້ຄືເພິ່ນເຮັດແຕ່ສະໄໝແຕ່ກີ້ ສະໄໝບູຮານ ເຮົາຫາເບິ່ງໄດ້ຍາກແນວນີ້ໄດ໋ ບ່ອນເກືອໝູເກືອສັດເພິ່ນ ບ່ອນເພິ່ນຕີຜານີ້ທຸກຄົນ. ບາງບ່ອນນີ້ເຂົາເຈົ້າຈະໃສ່ແບບອັນປັ່ນໄຟ ແຕ່ວ່າອັນນີ້ ນີ້ອັນສຸມໄຟນີ້ ປາໂຕ ແຕ່ເກົ່າແຕ່ກີ້ນີ້ຢູ່ເຂດຊົນນະບົດເມືອງສະໝວຍນີ້ຍັງໃຫ້ເຫັນໄດ໋. ແຕ່ວ່າປັດຈຸບັນນີ້ຫາຍາກແລ້ວ ມີແຕ່ວ່າຄົມເຄີຍ ຢູ່ນີ້ແຫຼະ ຕອນນີ້ແຫຼະ ຄົມເຫັນຢູ່ຊົນນະບົດຢູ່ຕາໂອດນີ້ ປາ ຄັກແທ້ເນາະ. ແລ້ວແລ້ວບໍ່ ບັດນີ້ແລ້ວລຽບຮ້ອຍແລ້ວ. ນີ້ເພິ່ນຈະໃສ່ເປັນຂົນໄກ່ເດ້ທຸກຄົນ ນີ້ ເພື່ອຈະສູບລົມ ແລ້ວກະນີ້ ນີ້ ແລ້ວກໍມັນອອກມາທາງພີ້ເດີນະ. ຜູ້ໃດສູບບໍ່ເປັນນີ້ກະໄຟບໍ່ລຸກໄດ໋. ມື້ຄືນນີ້ຕົກ ມື້ຄືນ ຕົກແຕ່ມື້ດຽວ ມື້ດຽວ. ເອີນາ ບັດນີ້ຜູ້ທີ່ເຮັດໄຮ່ນີ້ໂຢຈຸກເລີຍເນາະ ບັດນີ້ ໄຮ່ກໍໝົດ ເຂົ້າຕາຍໝົດ ຕາຍໝົດແລ້ວ ແນວມັນ ປີໜ້ານີ້ອຶດເຂົ້າ ອຶດເຂົ້າ ແມ່ນແຫຼະ ຕາຍ ປາ ຝົນບໍ່ຕົກ ໄຮ່ກໍບໍ່ຂຶ້ນດອກເຂົ້າ ເຂົ້າກໍ ນາແຮ່ງເຕັກເນາະພໍ່ເນາະ. ຖ້າຜູ້ໃດທີ່ແບບຕ້ອງອາໄສແບບນ້ຳຝົນນ້ຳອີ່ຫຍັງນີ້ເຮັດນານີ້ແລ້ວເລີຍ. ແຕ່ຖ້າ ເດືອນ 7 ນີ້ກໍວິດແລ້ວກຳນົດ ກາຍແລ້ວກຳນົດ ສັກກໍກາຍແລ້ວກຳນົດ ແນວຕອນນີ້ເພາະວ່າເດືອນ 7 ປົກກະຕິເຂົາສັກເຂົ້າໄຮ່ນີ້ເດືອນ 5 ເນາະ ສັກແລ້ວເດ້ເນາະ. ແຕ່ອັນນີ້ເດືອນ 7 ແລ້ວທຸກຄົນ ເດືອນ 7 ບາງຊົນນະບົດນີ້ ພຸ້ນແຫຼະ ເຂົ້າບາງຊົນນະບົດນີ້ພຽງຫົວເຂົ່າພຸ້ນແຫຼະ ເຂົ້າເນາະ ເຂົ້າໄຮ່ປົກກະຕິນະແຕ່ລະປີ. ແຕ່ວ່າປີນີ້ກໍຄືວ່າແຫຼະ ມັນປີແບບແປກໆນະ ຝົນບໍ່ຕົກນະ ປີໜ້ານີ້ຕາຍແລ້ວ ພໍ່ຕາຍແລ້ວ ຜິດປົກກະຕິແຫຼະ ຕາຍແລ້ວລູກເອີຍ ປີໜ້ານີ້ ບໍ່ຟ້າວຕາຍ ບໍ່ຕາຍ. ເຂົາເຈົ້າໃສ່ອີ່ຫຍັງອັນນີ້ພໍ່? ຂໍອະນຸຍາດລູກຫຼານເບິ່ງໂດຍ ກະບົກ ກະບົກໃສ່ຢາສູບ ຢາສູບ ໂອ້ ແລ້ວລຸ່ມຫັ້ນຢາສູບ ເນາະ ຢາສູບຊົນເຜົ່າທີ່ເຂົາປູກນັ້ນເນາະ ເປັນໃບຫັ້ນ ປູກເປັນໃບ ນະ ເຮັດສວນ ຜູ້ບາງຄົນນີ້ເຮັດແບບກອກໃຫຍ່ໆເນາະ ໃຫຍ່ກໍມີ ຊ່ຳນີ້ກໍມີ ອີງຕາມຄົນມັກເນາະ. ໂທ້ ເອົາແນວນັ້ນເດີພໍ່ເດີ. ເອົາ ໂຊກດີ ໂຊກດີ. ໂດຍ ຜົມເຄີຍເຫັນໃນຊ່ອງຢູທູບ ແຈັກແປັບໂຮ ທີ່ວ່າຊ່ອງດັງໆຂອງພີ່ນ້ອງຝັ່ງໄທເຮົາໄດ໋. ເຮົາເຫັນເພິ່ນເຮັດຄອນເທັນແບບຂາຍບ້ານນະ ຂາຍເຮືອນໃໝ່ທີ່ເພິ່ນຊື້ຈາກເຂົາເຈົ້າ ຈະເປັນເຮືອນແບບນີ້ໄດ໋ເນາະ ເຮືອນເກົ່າບູຮານ ບູຮານແບບນີ້. ເຈົ້າຂອງເຮືອນເຂົາແບບຂາຍໃຫ້ແຈັກແປັບໂຮແນວໃດເຮົາກໍບໍ່ຮູ້ເນາະ ກະເພາະວ່າທາງຝັ່ງໄທເຂົາຮັ່ງມີເດ້ເນາະ. ເຫັນເຮືອນແບບນີ້ນີ້ ນ້ອຍສຸດຈະໄດ້ເຫັນໄດ໋ ມີແຕ່ ນີ້ ເດັກນ້ອຍໄຫ້ແຫຼະ ມີແຕ່ວ່າຊົນນະບົດທາງຝັ່ງລາວເຮົາຍັງເຫັນເກືອບ ບໍ່ແມ່ນເກືອບ ທຸກໝູ່ບ້ານກໍໃນນີ້ແຫຼະ ເຂດຊົນນະບົດ ນີ້ ເຮືອນແບບນີ້ແຫຼະ ເຮືອນໄມ້ບູຮານ ບູຮານໄດ໋ ທີ່ວ່າແຈັກແປັບໂຮລາວເອົາລົງ ແລ້ວກໍແບບວ່າເຮືອນ ເຮົາໄປເບິ່ງໃນຄລິບເພິ່ນຄັກໄດ໋ ເຮືອນແບບນີ້ເລີຍໄດ໋. ທາງພີ່ນ້ອງຝັ່ງໄທນີ້ຫາເບິ່ງຍາກໄດ໋ ແຕ່ວ່າທາງເຮົານີ້ ໂອ້ຍ ໄປຊົນນະບົດໃດກໍເຫັນເບິດເລີຍ ເຮືອນນີ້ ໄມ້ນີ້ເພິ່ນເກັບໄດ້ຫຼາຍປີ ເພິ່ນສະສົມ ສະສົມໄວ້ເພື່ອລູກຫຼານເລ່ນຫຼອນເພິ່ນເນາະ. ເພາະວ່າຄູ່ມື້ນີ້ຄືເວົ້າແຫຼະ ຫາໄມ້ນີ້ຍາກສຸດໃດ໋ ຈະໄດ້ໄມ້ ກ່ອນຈະໄດ້ເຫຼັ້ມໜຶ່ງ ຫຼືວ່າເສັ້ນໜຶ່ງສອງເສັ້ນນີ້ ໂຫ ແນມເບິ່ງທາງພູນີ້ແທບຈະບໍ່ມີໄມ້ ຕ້ອງໃຊ້ເວລາໃຊ້ເຫື່ອແຮງເພື່ອຈະໄດ້. ເພາະສະນັ້ນຜູ້ທີ່ ມີເຫື່ອມີແຮງ ຜູ້ທີ່ມີເງິນມີຄຳກໍຊິໄດ້ສະສົມໄວ້ໃຫ້ລູກໃຫ້ຫຼານພຸ້ນແຫຼະ ອະນາຄົດພຸ້ນ ອີກ 10 20 ປີກໍຫາຍາກເດ້. ບາງທີເສດຖະກິດເຮົານີ້ ຄືເວົ້າແຫຼະ ປູກມັນກະຕາຍໝົດ ບັດນີ້ຊອກຫາເງິນກໍບໍ່ໄດ້ ບັດນີ້ຊິເຮັດເຮືອນຊານອະນາຄົດເດ້ເນາະ ຍາກເດ້. ພາສາຫຍັງໄອ້ໝໍ ຍັນເດາະຫວຍ ດະ ເດາະໄອ້ໝໍ ຍັນເດາະ ດາລຸກ ດາລຸງ ບໍ່ຈັກແລ້ວພາສາລາວ ສາຮີດາລຸກ ດາແຊກ. ໂອ້ ຢາມແລະຫອຍ ເນາະ ພາສາລາວບໍ່ຈັກແລ້ວ ພາສາເຮົາກໍບໍ່ຮູ້ຄືກັນເດ້ເນາະ ເພາະວ່ານ້ຳຢູ່ບ້ານເພິ່ນນີ້ຂາດນ້ຳທຸກຄົນເອີຍ. ຍາມນີ້ກໍຄືເດືອນ 7 ຝົນກໍບໍ່ມາເນາະ ຝົນບໍ່ຕົກ ນ້ຳກອກຊາວບ້ານນີ້ຂາດແລ້ວບາດນີ້. ນີ້ແຫຼະ ເພິ່ນຕ້ອງໄດ້ໄປຕັກນ້ຳຫ້ວຍພຸ້ນ ເພື່ອຈະໃສ່ ເດັກນ້ອຍ. ຢູ່ນີ້ເພິ່ນກໍຈະເອົາໄວ້ເດີ່ນບ້ານກວ້າງໆໄດ໋ເນາະ ເພື່ອຈະນັ່ງຫຼິ້ນ ເພື່ອຈະ ນີ້ແຫຼະ ຊາວບ້ານເພິ່ນນີ້ເນາະ ຫຼິ້ນກິລາ ຫຼິ້ນອີ່ຫຍັງກໍໄດ້ນີ້ເນາະ. ຊິມີຕົ້ນໝາກພ້າວສູງໆໃຫຍ່ໆເລີຍ. ຕົ້ນໝາກພ້າວນີ້ຕົ້ນໜຶ່ງບໍ່ຕ່ຳກວ່າ 30 40 ປີພຸ້ນແຫຼະ ເພາະມັນສູງຫຼາຍ ຢ້ານວ່າກາຍພຸ້ນແຫຼະເນາະທຸກຄົນ. ເພາະສະນັ້ນບ້ານເພິ່ນນີ້ກໍບ້ານເກົ່າແກ່ບູຮານທີ່ມາຕັ້ງກ່ອນໜ້ານີ້ໄດ໋ເນາະ. ນີ້ ໂອ້ ນີ້ເດັກນ້ອຍຢູ່ເທິງເນາະ ຜູ້ສາວ ສາວຊົນເຜົ່າຕາໂອຍ. ເອົ້າ ປູ້ ເຮືອນໝູ່ບ້ານເພິ່ນນີ້ ເຮືອນໃຫຍ່ໆທຸກຄົນ ໄມ້ເກົ່າແກ່ບູຮານ ບູຮານເລີຍເດ້ເນາະ. ເຮືອນບໍ່ຕ່ຳກວ່າ 40-50 ປີເນາະ ບາງຫຼັງກໍໄດ້. ແຕ່ວ່າການໃສ່ເສົານີ້ເນາະ ຍອງເອົາຈັ່ງຊີ້ຢູ່ເນາະ ນີ້ເນາະ ກໍຍັງໃສ່ແບບຫີນໄດ໋ນີ້ ເພາະວ່າມັນຫຼາຍເສົາເດ້ ເວລາລົມພັດແຮງໆກໍບໍ່ເປັນຫຍັງໄດ໋ເນາະ. ນີ້ ຖີ່ໆໄປເລີຍ ເສົາໃຫຍ່ໆເລີຍ ປາດໂທ້. ນີ້ ເຮົາສັງເກດໄດ້ເວລາຝົນຕົກເນາະ ໂອ້ ສູງເດ້ເຮືອນເພິ່ນນີ້ ເວລາຝົນຕົກມັນກໍຊິເຈາະ ມັນກໍຊິເຈື່ອນໝົດນີ້ ຢ່າງໜ້ອຍດຽວເນາະ ກໍຊິວິດໄປເລີຍ. ສະບາຍດີລຸງ ສະບາຍດີ. ໂອ້ ເຮືອນເຮົານີ້ຄືວ່າເຮືອນຫຼັງໃຫຍ່ ປະມານຈັກປີລະເຮືອນເຮົາ ໄດ້ບໍ່ 30 40 ປີ? ໂອ້ ຈັກຄອບຄົວແລ້ວວ່າຄືເຮັດເຮືອນຍາວແທ້? ສາມສີ່ຄອບຄົວ. ປາດໂທ້ ຄັກເນາະ ສາມສີ່ຄອບຄົວຢູ່ນຳກັນເລີຍຈັ່ງຊີ້ ອາໄສເຮືອນຫຼັງດຽວກັນ ບໍ່ໄປໃສເລີຍ. ປາດໂທ້ ນີ້ ກໍຂໍ້ດີຫຼາຍຢ່າງໄດ໋ທຸກຄົນ ທີ່ວ່າເຮົາເຮັດເຮືອນຍາວຈັ່ງຊີ້ໄດ໋ ແລ້ວກໍຢູ່ນຳກັນສາມສີ່ຄອບຄົວເນາະ ຈະເປັນອ້າຍເປັນພີ່ນ້ອງກັນຈັ່ງຊີ້ນະ ເວລາເຈັບໄຂ້ໄດ້ປ່ວຍ ເວລາວຽກອີ່ຫຍັງຕ່າງໆ ກໍຊ່ວຍເຫຼືອເກື້ອກູນເນາະ. ນີ້ ສະບາຍດີຍ່າ ສະບາຍດີ ສະບາຍດີອາຍະ. ເຢີ ເຢີ ຈາໂດຍເຢີ ໄອເຫຼ ໄອເຫຼ ເມື່ອຍເນາະ. ກິນເຂົ້າກິນນ້ຳໝົດເລີຍບໍ່ ຕອນທ່ຽງຕອນບ່າຍນີ້ແມ່? ກິນແລ້ວເຂົ້າເນາະ ເຢີ ຈາໂດຍເນາະ. ນີ້ຈະເປັນເຈົ້າຂອງເຮືອນລູກຫຼານເພິ່ນໄດ໋ເມື່ອກີ້ນີ້. ອ້າວ ນີ້ຄືແມ່ເພິ່ນ. ໂອ້ ຍັງມີໝູ່ບ້ານ ຍັງມີເຮືອນເຂົາເຈົ້າ ເພາະວ່າ 100 ກວ່າຄອບຄົວເດ້. ສະບາຍດີ. ນີ້ ທາງພຸ້ນແຫຼະ ນ້ຳຫ້ວຍທີ່ຊາວບ້ານເພິ່ນໄປເກັບໄປເອົາ. ໂອ້ ພັດຢູ່ ຜູ້ທີ່ຢູ່ພຸ້ນສຸດທຸກຄົນເນາະ ລອງນຶກສະພາບເບິ່ງ ເວລາເຂົາເຈົ້າໄປເອົານ້ຳ ເຂົາເຈົ້າໄປຕັກນ້ຳນະເນາະ ກໍໄກເຕີບໃດ໋ ຕ້ອງໄດ້ຫາບ ຕ້ອງໄດ້ແບກ. ສົມມຸດວ່າບ່ອນທີ່ເຮົາເປີດຄລິບເມື່ອກີ້ນະ ບ່ອນທີ່ວ່າເຮົາຈອດລົດຈັກນະ ໄກເຕີບໃດ໋ແຕ່ນີ້ນະ. ໂອ້ໂທ້ ມີຢູ່ເທິງຮອດ ມີຮອດຢາສູບເພິ່ນປູກນະ. ເຮືອນຫຼັງນີ້ຂຽວໆເດ້ ຈະເປັນຢາສູບເດ້ເນາະ. ເຮືອນເກົ່າແກ່ບູຮານເລີຍ. ຖ້າຄລິບນີ້ມີປະໂຫຍດ ຢ່າລືມກົດໄລກົດແຊໄດ້ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປທຸກຄົນ ໃນການຖ່າຍທອດວິຖີຊີວິດຊາວບ້ານເຮົາເນາະ ເຂດຊົນນະບົດເນາະ ເພື່ອເປັນກຳລັງໃຈໃຫ້ຄົມເຜົ່າກະໂດແດ່. ໂອ້ ໂຕນີ້ມີນ້ຳໄດ໋ ເພິ່ນເກັບ ເພາະວ່າມື້ວານນີ້ຝົນຕົກໜ້ອຍໜຶ່ງທຸກຄົນ. ນີ້ກໍພໍໄດ້ເກັບນ້ຳເພື່ອຈະລ້າງສິ່ງທີ່ຈຳເປັນເນາະ. ໝູ່ບ້ານກະເປນີ້ກໍຈະເປັນບ້ານໜຶ່ງທີ່ວ່າໃຫຍ່ກວ່າບ້ານອື່ນ ເຂົາເຈົ້າເຮັດເຮືອນນີ້ເນາະ ຫຼັງໃຫຍ່ໆ ເຫັນບໍ່? ເຮືອນສະໄໝແຕ່ກີ້ ສະໄໝບູຮານນີ້ ເພິ່ນກໍຊິເຮັດ ເພິ່ນຊິເຈາະເອົາແບບນີ້ເດ້ ເອົາໃສ່ເປັນປ່ອງ ເພື່ອຈະສຽບໄມ້ອັນໃດອັນໜຶ່ງນີ້ເນາະ. ເອົາ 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 ນີ້ກິລາເດັກນ້ອຍ ຫຼືວ່າຊາວບ້ານ ຕອນນີ້ນີ້ເດັກນ້ອຍກ່ອນຫຼິ້ນ ບັດປະມານ 5 ໂມງ ຈັກໜ້ອຍຜູ້ໃຫຍ່ແລ້ວບັດນີ້ ເດັກນ້ອຍບໍ່ມີສິດຫຼິ້ນວ່າຊັ້ນ. ເອີ ໜ້າ ເກັ່ງໆ ວ່ານ້ອຍໆ ເກັ່ງໄດ໋. ໂອ້ ປົບແລ້ວ ຢ້ານກ້ອງມາແລ້ວ ເອີຍ ປົບກ້ອງມາແລ້ວ ເດັກນ້ອຍ. 1 ຕໍ່ 1 ເລີຍລະ ອາ ຢ້ຽມ ເສັດບັດນີ້. ເກັ່ງໆໆ. ສະບາຍດີພໍ່ ສະບາຍດີເຮົາ ສະບາຍດີ. ໂອ້ ນ້ຳມີແຕ່ບ່ອນດຽວນີ້ບໍ່ນ້ຳ? ໝົດໝູ່ບ້ານເຮົານີ້ມີແຕ່ບ່ອນດຽວນີ້ ສາມ. ໂອ້ ໂອ້ ນ້ຳບາດານເນາະ. ໝູ່ບ້ານເພິ່ນ 110 ປາຍຄອບຄົວ ກໍມີສາມບ່ອນທີ່ເພິ່ນເຮັດນ້ຳບາດານ. ໂອ້ ຕ້ອງສອງຄົນບໍ່? ຍົກສອງຄົນບໍ່? ສອງຄົນໄປໄກແລ້ວ ຜູ້ດຽວບໍ່ອອກນີ້ ອອກຢູ່. ເກັບຜ້ານີ້ ພໍດີຜູ້ນີ້ຊ່ວຍ ຜ້າມັນຕ້ອງລົງປ່າ. ເອົາ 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 ເມື່ອຍແລ້ວ ເມື່ອຍແລ້ວ ເມື່ອຍແຫຼະແມ່. ບໍ່ແມ່ນເມື່ອຍດອກ ມັນເຕັມເລີຍນີ້ ເຕັມກະສາມແຫຼະ. ເຕັມໄວ້ແລ້ວ. ເອົາ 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 ຜູ້ໃດລະຊິອາບນີ້? ເດັກນ້ອຍເບິ່ງນີ້ ມາເບິ່ງເນາະ ຄັກເນາະຫຼານເນາະ. ເອົາ ເດັກນ້ອຍສູບເບິ່ງນີ້ ເອົາ. ເອົາ ເອົາສູບເບິ່ງລະ ໃຫ້ມັນເຕັມ. ອັນນີ້ນ້ຳກອກ ເອີຍ ບໍ່ມາເນາະ ນ້ຳກອກນີ້. ນາ ແຫ້ງໝົດເລີຍ ລຽບຮ້ອຍ ນ້ຳກອກຕາຍ. ແມ່ນບໍ່ ຕາຍ ນ້ຳກອກກໍມີຊີວິດເນາະ. ນ້ຳມັນແຫ້ງ ເພາະວ່າເດືອນ 7 ຕອນນີ້ຮອດເດືອນ 7 ປົກກະຕິນີ້ຝົນຕົກໜັກເດ້. ຖ້າວ່າຢູ່ທົ່ງພຽງ ຢູ່ສະຫວັນນະເຂດ ຢູ່ສາລະວັນເຮົານີ້ ເດືອນ 7 ນີ້ ເດືອນ 6 ນີ້ ດຳນາລຽບຮ້ອຍເດ້ເນາະ ໄຖນາ. ຕອນນີ້ຍັງແຫ້ງຢູ່ນະ ໄປທາງໃດກໍບົກເບິດ. ຖ້າຜູ້ທີ່ໄດ້ໄຖນີ້ກໍຕ້ອງໄດ້ມີນ້ຳໂປ້ມ ນ້ຳວ່າ ປະມານນີ້ແຫຼະ. ນັ້ນແຫຼະເບີວ່າ ແຕ່ຜູ້ທີ່ມີເງິນມີຄຳຢູ່ຈະເລີນນີ້ ເຂົາເຈົ້າຊິໄດ້ໂປ້ມເອົາ ໃສ່ນ້ຳໂປ້ມ. ປົກກະຕິຢູ່ທົ່ງພຽງນີ້ ເດືອນ 7 ເດືອນ 6 ນີ້ຝົນຕົກໜັກເນາະ. ຢູ່ຕາໂອ້ຍເຮົາ ຢູ່ສະໝຸຍເຮົານີ້ ຍາມນີ້ ໂອ້ຍ ນ້ຳຫ້ວຍນ້ຳຄອງນີ້ໄຫຼໝົດເນາະ. ບ່ອນໃດກໍໄຫຼເອົາ ໄຫຼເອົາ. ບັດຕອນນີ້ນາ ໄຮ່ເຮົາກໍມີແຕ່ເຂົ້າຕາຍເບິດເນາະ. ກໍອຸກນຳ. ໂອ້ ທາງນີ້ສຸດຍອດເລີຍ ເດັກນ້ອຍເພິ່ນຫຼິ້ນກິລາທຸກຄົນ. ເອົາ ອຸກນຳປະຊາຊົນບ້ານເຮົາທຸກຄົນເນາະ ຢູ່ເຂດຊົນນະບົດເຮົາກໍປະມານນີ້ແຫຼະ ເພາະວ່າແຫ້ງແລ້ງ ປີນີ້ກໍຖືວ່າປີທີ່ແບບມັນຜິດປົກກະຕິນະ. ຕາມວ່າປົກກະຕິນີ້ ເດືອນ 7 ເດືອນ 8 ນີ້ ເຂົ້າພີ້ສັ່ງສ່ຳພີ້ເລີຍເນາະ. ພຽງຫົວເຂົ່າພຸ້ນແຫຼະ ເຂົ້າຢູ່ນີ້ ເຂົ້າໄຮ່. ໂອ້ຍ ເດັກນ້ອຍນີ້ຄັກ ນີ້ປົບມາແລ້ວ. ນາ ເປັນຕາມ່ວນ ບາດນີ້ ທາງນີ້ແມ່ກໍດູດຄັກແທ້ອັນນີ້. ທາງນີ້ຄືເວົ້າໄດ້ທຸກຄົນ ເພິ່ນຈະໃສ່ຢາສູບອັນນີ້. ນີ້ ກອກເອົາ ກອກເນາະ ເຂົາເອີ້ນເນາະ. ແມ່ນ ນີ້ ເພິ່ນກໍຈະໃສ່ຢາສູບ ບໍ່ແມ່ນອັນອື່ນໃດ. ຈັກໜ້ອຍທຸກຄົນຄອມເມັນວ່າ ໂອ້ ອັນນີ້ກັນຊາບໍ່? ບໍ່ແມ່ນໃດທຸກຄົນເນາະ. ແມ່ນກັນຊາ. ນາ ກັນຊາຍັງບໍ່ຮູ້ໜ້າຕາເປັນແນວໃດເນາະ. ເອົາແນວນັ້ນເດີ ຂອບອົກຂອບໃຈ. ໂອ້ ບ້ານເຮົາກໍຍິ້ມແຍ້ມແຈ່ມໃສເດ້ທຸກຄົນ ບໍ່ໄດ້ຂີ້ຂຸຍເດ້ເນາະ. ການປາກການເວົ້າກໍ ໂອ້ຍ ຄັກສຸດບ້ານເຮົານະເນາະ ບໍ່ໄດ້ຂີ້ຂຸຍພໍ້ຄົນເລີຍ. ໂອ້ ເປັນຕາຢາກຢູ່ໝົດມື້ເລີຍ. ໂອ້ຍ ອັນນີ້ກໍດູດກອກຄັກເນາະ. ປາໂທ້ ບໍ່ຢ້ານເປັນປອດບໍ່? ດູດຕັ້ງແຕ່ນ້ອຍເລີຍບໍ່? ແມ່ນ. ຮອດຕອນນີ້ກໍດູດ ເລີກໄດ້ບໍ່? ບໍ່ໄດ້ແລ້ວ. ບໍ່ໄດ້ເນາະ. ຖ້າວ່າ ອັນນີ້ເມຍເຂົາບໍ່? ຜູ້ສາວ? ເອື້ອຍເຈົ້າ? ໂດ ກໍຫັ້ນແຫຼະຜູ້ສາວ. ເລີກກອກນີ້ເລີກບໍ່ໄດ້ ຖ້າວ່າເລີກຜູ້ບ່າວນີ້ເລີກໄດ້ເນາະ. ແມ່ນ ເອີ ໜ້າ ເອົາ ປົບເລີຍ. ນີ້ ປ້າ ຕໍ່ໜ້ານີ້ຍັງເຫັນໂອ່ງນ້ຳ ນີ້. ໂອ້ ຜູ້ທີ່ມີໂອ່ງນ້ຳໃຫຍ່ໆຈັ່ງຊີ້ ເວລາຝົນຕົກກະໄດ້ມີນ້ຳໄດ໋ ເພື່ອຈະລ້າງຜັກລ້າງຫຍ້າ ເພື່ອຈະອາບກໍໄດ້ທຸກຄົນເອີຍ. ເພາະວ່າເພິ່ນວ່າມື້ວານນີ້ ຄືນຂອງວານນີ້ຝົນຕົກ ກໍມີນ້ຳເກັບແຫຼະຢູ່ໂອ່ງນີ້. ໂອ້ ຍັງແບບດັ້ງເດີມເລີຍເນາະ. ນີ້ ຂຶ້ນເຮືອນຫຼັງນີ້ ແລ້ວກະເຫັນໂອ່ງນ້ຳພຸ້ນ. ເອົາ ຖອຍຫຼັງໜ້ອຍໜຶ່ງ ເພື່ອມັນໄດ້ຟີລ ໄດ້ບັນຍາກາດ. ນີ້ ສຸດຍອດ ຄັກໄດ໋. ນີ້ ສະບາຍດີ ສະບີດາຍ ສະບາຍດີ. ປ້າ ທາງພຸ້ນຄັກແທ້ເນາະ ຂີ່ລົດໄຖຄັກແທ້ທາງພຸ້ນ. ໂອ້ ກຳລັງມາແຕ່ສວນພໍດີເລີຍ. ມາແຕ່ສວນບໍ່ເນາະ? ເອີ ຄັກ ເປັນຄອບຄົວເລີຍເນາະ. ຜູ້ໃດທີ່ມີລົດໄຖຊິງແບບນີ້ ຫຼືວ່າລົດຕັກໆ ລົດອີແຕນນີ້ ໄປຄອບຄົວເລີຍ ໄປໄຮ່ໄປສວນນີ້ຄັກສຸດທຸກຄົນເອີຍ. ນີ້ທາງນີ້ກໍພັກຜ່ອນເອົາ. ນີ້ແຫຼະຂໍ້ດີທີ່ວ່າເຮົາເຮັດເຮືອນໃໝ່ຫຼັງສູງໆນີ້ ເຮືອນຫຼັງໃຫຍ່ກໍຢູ່ກ້ອງຕາລ່າງນີ້ ເຮົາສາມາດເຮັດບ່ອນນັ່ງຫຼິ້ນພັກຜ່ອນເນາະ. ສຸດຍອດຢູ່ ເວລາແດດຮ້ອນກໍພໍໄດ້ນັ່ງຈັ່ງຊີ້ແຫຼະ. ອ້າວ ລົມກັນ ເປັນຈັ່ງໃດ? ທາງບ້ານເຮົານີ້ເສຍເຂົ້າ ເອີຍ ບໍ່ແມ່ນເສຍເຂົ້າເດ້ ເສຍຫຍ້າ ຫຍ້າໃຫ້ຮຽບຮ້ອຍບໍ່? ໂອ້ຍ ຍັງ ເສຍແລ້ວ ຮຽບຮ້ອຍ ຮຽບຮ້ອຍ ເຂົ້າຕາຍເບິດ. ເອີ ໜ້າແຕ່ສົງສານ ຊາວບ້ານເພິ່ນວ່າຍັງ ຈັກຊິເສຍແນວໃດ ເພາະວ່າເຂົ້າໄຮ່ນີ້ຕາຍເບິດເລີຍ. ຫັ້ນແຫຼະ ໂອ້ ພໍດີ ມາແຕ່ໄຮ່ເນາະ. ເອີ ໜ້າ ສະບາຍດີ ສະບາຍດີ. ໂອ້ ວິຖີຊີວິດຊາວບ້ານເພິ່ນທຸກຄົນເອີຍ. ນີ້ ປາ ໂອ້ ເຮືອນຫຼັງນີ້ສອງຄັນເລີຍເນາະ ລົດຊິງເນາະ. ໂອ້ ບໍ່ທຳມະດາເດີ ຄັນໜຶ່ງນີ້ປັດຈຸບັນນີ້ເທົ່າໃດແລ້ວເນາະ 70-80 ບໍ່ຈັກເນາະ ກາຍແລ້ວເນາະ. 90 ປາຍຄັນໜຶ່ງ 90 ປາຍແຫຼະ. 90 ປາຍ. ເອີ ແລ້ວກໍ 100 ປາຍ 90 ປາໂທ້ ນີ້ມີສອງຄັນ. ເອົາ ຊົມເຊີຍເອີຍ ໝູ່ເຮັດໄດ້ກໍດີໃຈນຳເນາະ ຊົມເຊີຍເອີຍ ບ້ານເຮົາ. ເອົາ ໄດ້ຂຶ້ນເຮືອນເພິ່ນປັບ ປຶບ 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 ແລ້ວກໍຊິມີທາງນີ້ ແລ້ວກໍ ໂອ້ ເຮັດຫຍັງຢູ່ພໍ່? ເຮັດຫຍັງຢູ່? ເຮັດຢູ່ຄົວກິນບໍ່? ເບິ່ງໄດ້ບໍ່? ໂອ້ ກຳລັງແຕ່ງອາຫານການກິນ. ອໍ ກຳລັງແຕ່ງອາຫານ. ໄດ້ຫຍັງແລະອາຫານກິນແລງນີ້? ໂອ້ ໄດ້ອາຫານກົບ. ໂອ້ ກົບ. ໂອ້ ໄດ້ຂອງດີແທ້. ເອີ ດີແລ້ວ ກຳລັງ ເອີ ກຳລັງຕົ້ມກົບ. ເອົາໆ ແຊບໆໆ. ເອົາໆ ໂອ້ ຕົວນີ້ຈະເປັນກະຕຸກນ້ຳເພິ່ນເກັບ ເບິ່ງນີ້ທຸກຄົນເນາະ ເພິ່ນໄປຕັກເອົາມາແຕ່ຫ້ວຍພຸ້ນແຫຼະເນາະ ນີ້ເນາະ. ໂອ້ ເອີ ນ້ຳຫ້ວຍເພິ່ນເກັບເປັນກະຕຸກ ເປັນກະຕຸກ ເພື່ອຈະໄດ້ລ້າງຜັກລ້າງຫຍ້າ ຈະໄດ້ໃສ່ຈັ່ງຊີ້ແຫຼະ ເຮັດຢູ່ຄົວກິນ. ອັນນີ້ເປັນເຮືອນຄົວເນາະ. ອ້າວ ຂອບໃຈເດີພໍ່ເດີ. ໂດຍໆ ນີ້ ໂອ້ຍ ໝູເພິ່ນສຸດຍອດ ຈະເປັນໝູລາດໃດ ໝູທຳມະຊາດລ້ຽງເນາະ. ນີ້ ຫຼາຍໂລເລີຍ 100-200 ພຸ້ນແຫຼະຕົວນີ້. ໂອ້ໂຢ ຢ່າເອີຍ ໝູ່ບ້ານເພິ່ນກໍທົ່ງຖຽງໄດ໋ຕົວນີ້ນະ. ໂອ້ ນ້ອງໝາເພິ່ນກໍເຫົ່າແທ້ເຫົ່າວ່າ. ອັນນີ້ຈະເປັນສວນເຂົາເຈົ້າທຸກຄົນ. ລ້ຽງງົວ. ໂອ້ຍ ຍາມຕອນນີ້ກໍຊາວບ້ານເພິ່ນມາແຕ່ໄຮ່ແຫຼະເນາະ. ຈັກໂມງວະ? ໂອ້ ພໍດີ 4 ໂມງ 4 ໂມງຕົງ. ກະຊາວບ້ານເພິ່ນມາແຕ່ໄຮ່ມາແຕ່ສວນພຸ້ນລະ. ເອີ ເອົາ ທຸກຄົນ ສຳລັບຂ່າວສົດຢູ່ທີ່ຊົນນະບົດ ບ້ານກະເປ ເມືອງໂຕຍ ແຂວງສາລະວັນເຮົາ ກະໄດ້ສິ້ນສຸດພຽງເທົ່ານີ້ເດີ. ກະບໍ່ໄດ້ມີຫຍັງໄດ້ຝາກໄດ້ຕ້ອນໃຫ້ທຸກຄົນໄດ້ຮັບໄດ້ຊົມ. ໂອ້ ຄົມເອງກະຮູ້ສຶກແບບບໍ່ສະບາຍມື້ນີ້ນະ ເປັນຫວັດເປັນໄອເນາະ. ກະຖ່າຍທອດຖ່າຍທຳ ໃນມື້ນີ້ກະບໍ່ຄັກປານໃດ ເພາະວ່າເນື່ອງຈາກວ່າເຮົາກໍເປັນຫວັດເປັນໄອແດ່ທຸກຄົນ. ໃນໝູ່ບ້ານເພິ່ນນີ້ປະມານ 100 ກວ່າຄອບຄົວເຮືອນໄດ໋ເນາະ. ແລ້ວກະມີແຕ່ວ່າທຸກຄົນເຫັນຫັ້ນແຫຼະ ເຮືອນຫຼັງບັກໃຫຍ່ບັກໃຫຍ່ ເຮືອນໄມ້ບູຮານນະ. ໃນໝູ່ບ້ານເພິ່ນນີ້ກະຈະເປັນປາກເວົ້າພາສາຕະໂອ້ຍໄດ໋ເນາະ ກະແຕກຕ່າງກັບຊົນເຜົ່າກະໂດ ຊົນເຜົ່າປະໂກະໄດ໋. ເອົາ ທັງໝົດທັງມວນໃນໝູ່ບ້ານເພິ່ນນີ້ກະສິ້ນສຸດພຽງເທົ່ານີ້ເດີທຸກຄົນເດີ. ຢ່າລືມກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອບໍ່ພາດຄລິບໃໝ່ໆ ອັບເດດໃຫ້ທຸກຄົນໄດ້ຮັບໄດ້ຊົມຢູ່ທີ່ຊົນນະບົດລາວເຮົາທຸກຄົນ. ເອົາ ສຳລັບຄລິບນີ້ກໍຂໍອວຍພອນທຸກຄົນຢູ່ດີມີແຮງເດີ. ພົບວິດີໂອຖັດໄປເລີຍ. ບາຍບາຍທຸກຄົນ.